ກ່ອນຄົນເຂົ້າ ກິນເຂົ້າກ່ອນເດ້ນີ້ ເຂົ້າເຊົ້າ ມາ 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 ມາເພຍເດ້ນີ້ ມາເພຍຍາມເຊົ້າເນາະ. ເພິ່ນຍັງຈ່ອຍແລ້ວຈົ່ມແຕ່ວ່າ ມາ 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 ທຸກຄົນມາ ນີ້ໆ ເອົາຫວານພານ ເອົາ ເອົາເບິ່ງ ລອງເບິ່ງ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ວ່າເປັນ FC ພາຍໃນ ແລະ ພາຍນອກເນາະ. ຍິນດີເຂົ້າສູ່ຊ່ອງນາຍພານຄືເກົ່າເນາະ. ມື້ນີ້ເຮົາກໍຊິບໍ່ໄດ້ເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍ. ມື້ນີ້ເຮົາກໍຊິມາໂພນເຂົ້ານາຍພານຮຽງເນາະ. ເພິ່ນຊິໂພນເຂົ້າມື້ນີ້ ຄືໂພນຊ່ວງສຸດທ້າຍແລ້ວທຸກຄົນເອີຍເນາະ. ເພາະວ່າປີນີ້ກະເພິ່ນກະເສັດສົມບູນແລ້ວ ກະຄືມື້ສຸດທ້າຍມື້ນີ້ທຸກຄົນ ໂພນເຂົ້າເພິ່ນເນາະ. ເອົາໄປ ມື້ນີ້ກະແດດ ແດດເດ້ທຸກຄົນ ຕື່ນເຊົ້າມາແດດຈັງເລີຍເນາະ. ແຕ່ວ່າອາກາດນີ້ກະຢາກໜາວໆ ໄຄແດ່ ແຕ່ມີແດດແຫຼະທຸກຄົນເອີຍເນາະ. ເຂົ້າເພິ່ນກະຫຼາຍເຕີບເລີຍ ສູສີສ່ຳເກົ່າພຸ້ນແຫຼະ ຈົນໄດ້ 100 ປາຍຄືເກົ່າທຸກຄົນເນາະ. ຊ່ວງກ່ອນກະຍັງໄດ້ 100 ປາຍ ຊ່ວງນີ້ກະຊິປະມານ 100 ປາຍຫັ້ນແຫຼະ ເພາະວ່າເຕັມມຸງຫ້ຳ ແລ້ວກະກອງຂ້າງນອກອີກກອງໜຶ່ງນະ. ໃສແຫຼະລົດ? ໂອ້ ຊິໄດ້ໂພນຢູ່ບໍ່ມື້ນີ້? ໂອ້ ເຂົາຕີບໍ່ແລ້ວວະ. ໂອ້ ບໍ່ເກມຂີ້ຕົວະແລ້ວບໍ່ຈັກ ບໍ່ເກມຫັ້ນໃດ. ໂອ້ ໃສທ່ານບໍ່ຕອບ? ຍ່າງຂຶ້ນເມືອທ່ຽງ ຈະມາເຮັດຖີ່ແທ້ຫົວນີ້ ປາໃຫ້ງົວໃຫ້ຄວາຍມັນເຂົ້າແດ່. ໂອ້ ທີ່ກໍຊິບໍ່ແພ້ຄວາຍດອນ. ໂອ້ ຄວາຍຂ້ອຍມັນບໍ່ປານນັ້ນນະ. ໂອ້ຍ ສຸດຍອດ ກໍໃຫ້ມັນດົກແດ່ ແລ້ວກໍດີມັນຮ້ອນ. ໂອ້ ຄວາຍດອນ. ໂອ້ ມີຂອງວ່າລົດມາແລ້ວ. ນີ້ ໂອ້ ລົດອັນນັ້ນເນາະ ລົດບັກຊີ 3 ລ້ານພຸ້ນໄດ໋ມື້ນີ້. ໂອ້ ບໍ່ຈັກຊິໄປທາງໃດເລີຍ ຜູ້ດຽວ. ຊິໄປໃສ? ໂພນເຂົ້າມັນແດ່ ຝາກຫວຍ. ມັນເອົາຂອງກູກ່ອນໜຶ່ງ ເຮັດຫຍັງໄດ້ກິນໃນບ້ານ? ລາບຊີ້ນ ລາບຊີ້ນງົວ ລາບຊີ້ນງົວ ລາບຊີ້ນງົວເດີພີ່ນ້ອງເອີຍ. ລາບຊີ້ນງົວ ຕະຫຼາດວັນທິດ. ມາພີ່ອາເກາະ ເຂົາຕົວະເຂົາ ເອົາ ປີ້ງອ້ວນກໍຈັ່ງຊິແຊບ ຄັນເຂົາມາຊິໄດ້ໝົດ. ຜົວອັນນັ້ນນະ ປ້າພໍໄດ້ກິນ ຜົວຈະໄດ້ອັນ ເອື້ອຍຕ້ອງໃຫ້ປີ້ງອ້ວນ ມາພີ່ອາ ກໍຄືມື້ນີ້ເປັນມື້ວັນທິດເນາະ ເພິ່ນຊື້ຊີ້ນງົວຕະຫຼາດມາເຮັດ ລາບຊີ້ນ ຈັກຊິກິນອ້ວນ. ໃສ່ນ້ຳຕານນຳຕິນາຍພານ ໃສ່ນ້ຳຕານນຳຕິ ເຮັດຫວານຊີ້ນເດີ. ສຸກແລ້ວນະ ສຸກແລ້ວ. ເບິ່ງ ຊິເບິ່ງໃຫ້ ຢາກເບິ່ງໃຫ້ແມ່ທ້ອງ ຖ້າເບິ່ງນີ້ຊີມຈັກເຄິ່ງອັນເດີ. ໂທດນະ ບໍ່ແມ່ນກູຊິໃຫ້. ໂອ້ ເຂົາເອີ້ນອີ່ຫຍັງແບບນີ້? ແໜມ ແໜມ ພູຖະແໜມ ເບິ່ງຊີມພູຖະແໜມກ່ອນ. ເຈົ້າເປັນເຈົ້າຊື້ມາໃຫ້ເອື້ອຍປີ້ງ ນີ້ບໍ່? ໂອ້ ແຊບຄືຄົນຊື້ມາເດີ ຄົນຊື້ມາກໍງາມເນາະ ໄດ້ແຊບ ແຊບ. ໂອ້ຍ ປານລ້ຽງເພິ່ນກໍຍັງຂົ້ວພິກຢູ່ ວ່າຊິລາກບໍ່ຄັກ ຫາພິກຂົ້ວບໍ່ເຫັນ ຂົ້ວໃໝ່. ໄປເອົາແມ່ ຂ້ອຍຍັງຈ່ອຍລາວຂົ້ວໜ້ອຍດຽວວະ ເຕະ ຕຳພິກ ພໍໄດ້ຍິນວ່າບ່າວເຈັກຫາຍໂຕ ຫາຍໄປໃສນີ້ນີ້? ລັກຂຶ້ນປ່ານຳເຂົາ. ປົກກະຕິກໍຂຶ້ນກັບທີມງານເຮົາ ບັດນີ້ເພິ່ນໄປຂຶ້ນນຳພຸ້ນ ນຳບ້ານໜອງເທົາ. ໂອ້ ຂຶ້ນນຳບ້ານໜອງເທົາແລ້ວບໍ່ບອກໝູ່. ໂທກໍບໍ່ໄດ້ ຕິດຕໍ່ກໍບໍ່ໄດ້. ໂອ້ ຂ້ອຍນຳຕັ້ງແຕ່ມື້ວານມື້ຊືນ ນຳຍາມຄືນ ຍາມຄືນກໍນຳ. ຕື່ນມາຍາມເຊົ້ານຳເບິດ ເບິດມື້ ຈົນຄອບຄົວເພິ່ນມາ ທັງພໍ່ທັງແມ່. ໂອ້ ມາຮູ້ນຳເດັກນ້ອຍນັກຮຽນເພິ່ນເອງແຫຼະ. ເຂົາຮູ້ຈັກເດ້ ເຂົາຂຶ້ນ ແລ້ວບັດນີ້ເພິ່ນໂທລົງມາ. ຈະໄດ້ຮູ້ໄດ້ ເພິ່ນໄປຫຍັງແລ້ວຜູ້ ໄປແຊ່ກັບ ແຊ່ກັບ ແຊ່ກັບໜູ ໂອ້ໂຫ ເອົາ ວ່າອ້າຍຫາກັດຈົນຈະຕາຍ ຂ້ອຍກໍເຫັນແຕ່ເຈົ້າໂພສລົງຫັ້ນແຫຼະ ວ່າບໍ່ເຫັນບ່າວເຈັກ ໂອ້ຍ ໂອ້ ເຄັມບໍ່ຈັກ ແຊບ ແຊບ ໂອ້ ເຕະດັງເລີຍນີ້ ແນວມັນເດ້ ຫອມເຕະດັງ ເອົາ ຊີມເບິ່ງ. ຊີມເບິ່ງ ແບບບໍ່ຕ້ອງອັນນັ້ນເລີຍນະ ບໍ່ຕ້ອງຫຼາຍເທື່ອ ເທື່ອດຽວຈົບເລີຍ. ຊີມມັນຜັກຫຼາຍໆດອກ. ຊີມລາບເລືອດກ່ອນ ບໍ່ເຄີຍກິນລາບເລືອດຈັກເທື່ອເດ້ນີ້. ໂອ້ຍ ມັນບໍ່ສຸກເດີແມ່ເອີຍ. ເຈົ້າກໍເຮັດຂອງເຮົາຢູ່ ຈະເອົາໃສ່ໝໍ້ໃຫຍ່ກໍໃສ່. ເຜັດ. ແຊບທຸກຄົນເອີຍ ທັງເຜັດ ທັງນົວ ທັງແຊບເນາະ. ເອົາ ຫິວຫຍັງມາອີກ ຫິວຫຍັງມາໂຕ? ໂອ້ຍ ເອົາອັນນີ້ເຄື່ອງສຽງເພິ່ນມາສົ່ງ. ໂອ້ ເອົາເຄື່ອງມາສົ່ງ. ໂອ້ ເຄື່ອງສຽງບ່າວຮຽງບໍ່ນີ້? ເຄື່ອງສຽງບ່າວຮຽງ ໄປຟັງມື້ນະ. ໃສ່ແນວຝາກເຮົາ ແນວຝາກຫຍັງນີ້ແຫຼະ ນີ້ ໂຕຂຶ້ນວຽງຄືນນີ້ ອັນນັ້ນຜູ້ສາວເຊໂນຫວາ. ເອີ ເອົາມາຝາກເຮົາແດ່ ຈັກຄົນ. ເອົາມາບໍ່ໄດ້ ມັນຫຼາຍຄົນໂພດ ເອົາມາບໍ່ໄຫວ. ຕອນຄົນເຂົ້າ ກິນເຂົ້າກ່ອນເດ້ນີ້ ເຂົ້າເຊົ້າ. ມາ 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 ມາເພຍເດ້ນີ້ ມາເພຍຍາມເຊົ້າເນາະ. ເພິ່ນຍັງຈ່ອຍແລ້ວຈົ່ມແຕ່ວ່າ ມາ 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 ທຸກຄົນມາ. ນີ້ໆ ເອົາຫວານພານ ເອົາ ເອົາເບິ່ງ ລອງເບິ່ງ. ຫຍັບເຂົ້າ ຫຍັບເຂົ້າ ຫຍັບເຂົ້າ. ແຊບບໍ່ ສ່ຳຊີ້ນໝູນີ້? ເອີ ຄັກແລ້ວແນວນີ້ ຄັກບໍ່? ເອີ ຄັກແລ້ວນອນນີ້ເນາະ ສຸດຍອດ. ເບິ່ງ ເອົາ ເອົາເຮີ້ຍ ເອົາເບິ່ງ ອັນນ້ຳອ້ອຍລອງເບິ່ງ ຊີມນ້ຳອ້ອຍກ່ອນ. ເປັນຈັ່ງໃດ? ເຜັດບໍ່? ມັນຜັກລະບົວ ກູເອີ້ນແລ້ວ. ເດີ ເດີ ມາຫຼາຍຄົນກໍລົງຄົນ ອັນນີ້ມັນມາ ໃສ່ລະບັກຫຼາ ມາລະບໍ່ລະ ກິນເຂົ້າເດີ ໄປຢູ່ໃສລະ ມາເດີ ມາເດີຫຼ້າເອີຍ. ກິນເຂົ້າໂລດເດີ ເມຍພ້ອມອີກ ຍິ້ມແດ່ຕິໝອນ ຮັບຂອບແດ່ຕິ. ກໍເດີ ບ່າວຕ້ອມລາວແຍກຕ່າງ. ເມຍໃສ່ກົດລັກງົວນະ ມັນກໍກົດໄວ້ຕາຍ. ແຫ້ງໆ ກະດີ ແຫ້ງໆ ກະດີ. ເພິ່ນວ່າຄ່ອຍໆ ໂອ້ຍ ກໍໄດ້. ເອີ ໄມ່ຈ້າ ໄມ່ຈ້າ ເພິ່ນວ່າຄ່ອຍໆ ມັນຈັ່ງແໜ້ນ. ຖ້າແຫ້ງມັນກໍເພີ່ມກວ່າທ້ອງເກົ່າ. ເອົາຄັກແນ່ນວ່າ. ມັດແໜ້ນໆ ເດີ. ໄປມາທີ່ບ້ານຈະໄປຫາ ນີ້ງົວນີ້ລະ. ໄຂ່ເນົ່າ. ໂອ້ ໜັກວ່ະ. ຍັງເຂົ້າເຈົ້າຢູ່ນີ້ ພານທ່ຽງກຳລັງເອົາເຂົ້າເຈົ້າມານີ້. ໂອ້ ກໍຄືເຂົ້າໜຽວເພິ່ນແລ້ວສົມບູນນະທຸກຄົນເອີຍເນາະ ຄື ຜົນງານມັນອອກກະໄດ້ຢູ່ 84 ສອບທຸກຄົນເນາະ. ໃນກອງນີ້ກະ 49 ທຸກຄົນເດີເນາະ ກະຄືໃນກອງນີ້ກະ 31 ສອບທຸກຄົນ 31 ສອບ ຕົວນັ້ນສີ່ສອບ ກະພໍດີ ສອງກອງນີ້ກະພໍດີເປັນ 80 ສອງກອງ ກອງນີ້ກັບກອງນີ້ 80 ທຸກຄົນ ຕົວນັ້ນສີ່ສອບ ພໍດີເປັນ 84 ເນາະ. ເຂົ້າໜຽວແຕ່ວ່ານີ້ ໂອ້ ເພີ່ມອີກສອບໜຶ່ງເປັນ 85 ເລີຍບາດນີ້ 85 ສອບພໍດີທຸກຄົນ ມາເພີ່ມອີກສອບໜຶ່ງ ແລ້ວເຂົ້າໜຽວແລ້ວມາຕໍ່ເຂົ້າຈ້າວທຸກຄົນເອີຍເນາະ. ບໍ່ຮູ້ວ່າຊິໄດ້ຈັກສອບນະ ເຂົ້າຈ້າວລົດໜຶ່ງນີ້ເນາະ. ເຂົ້າຫອມມະລິ ເຂົ້າຫອມມະລິ. ໂອ້ ລົມຕອນແລງນີ້ ອູ້ໄປອູ້ມາຢູ່ທຸກຄົນເອີຍ. ເຂົ້າຈ້າວເພິ່ນກໍແລ້ວແລ້ວທຸກຄົນເອີຍເນາະ. ເຂົ້າຈ້າວກໍຄືໄດ້ສອງ ສີ່ ຫົກສອບທຸກຄົນ ເຂົ້າຈ້າວຫົກສອບເນາະ ກໍຄືເຂົ້າໜຽວ 85 ສອບທຸກຄົນ ກໍພໍດີເປັນ 91 ສອບທຸກຄົນເອີຍ. ເອົາຂຶ້ນລົດບໍ່? ເອົາຂຶ້ນລົດບໍ່? ຖາມເຈົ້າແດ່ຈັກບາດ. ຖາມ ບ່າວເຈັກນີ້ເບິ່ງ ວ່າຈະໄດ້ ເປີດໜ້າເປີດຕາອອກນະເບິ່ງ. ເນາະ ວ່າຈະໄດ້ ຂ້ອຍໄດ້ຍິນເຂົາວ່າເຈົ້າຫາຍໂຕໄປ ຫາຍໂຕໄຫຼວ່າຊັ້ນ. ໂອ້ ຂ້ອຍໄປຮຽນວິຊາມາໃໝ່ເດ້. ໂອ້ ແນວນັ້ນບໍ່? ວິຊາຂອງຂ້ອຍມັນແກ່ງກ້າແລ້ວເນາະ. ໂອ້ ຂ້ອຍເຫັນບ່າວຮຽງລົງຄລິບວ່າ ບ່າວເຈັກຫາຍໂຕໄຫຼ ຫ້ວຍ ຫາຍໄປໃສເຂົາວ່າ. ຫາຍໄປໜ້ອຍໜຶ່ງ. ໂອ້ ແບບໄປ ຜູ້ສາວບອກເລີກ ກໍເລີຍໄປທຳໃຈໜ້ອຍໜຶ່ງ. ກໍເລີຍບໍ່ໄດ້ບອກຄຸນບອກພີ່ອີ່ຫຍັງ. ໂອ້ ໂອເຄ ໂອເຄ ຍັງເສຍໃຈຢູ່ເດ້. ແຕ່ວ່າກັບມາໄດ້ເດ້. ເອົາໃໝ່ ເອົາໃໝ່ ວັນນີ້ເອົາໃໝ່ເດີ. ໂອເຄ ເອົາ ໂອ້ຍ ກໍຄັກຢູ່ເດ້. ເອົາເຄື່ອງໄປໃນຕິ ເຂົາກໍຂໍຫົກແລ້ວນີ້ເຮີ້ຍ. ນີ້ກໍຂໍຫົກນະ ເຂົາຢາກໄດ້ຢູ່ ແຕ່ວ່າເນາະ ເສຍ ນ້ຳມັນສູງ ຈະກັດແຮງຕິແຂວ. ໂອ້ຍ ໄດ້ເນາະ ຫຸ່ນດີແນ່ເບິ່ງ ຈ່າຍເຂົາເທົ່າໃດມື້ນະ? ເອົາເງິນຄ່າເຂົ້າມາ. ເອົາແນວໃດບັດນີ້? ເອົາແລ້ວ ໃຫ້ແລ້ວ. ຂຶ້ນແລ້ວກໍຍົກຂຶ້ນເລີຍ. ໂອ້ຍ ໃຫ້ເທົ່າໃດ? ບໍ່ ເອົາບໍ່ຂຶ້ນ. ໃຫ້ເທົ່າໃດ? ບໍ່ຜ່ານແລ້ວ. ເຮັດໃໝ່ເດີ ເຮັດໃໝ່ເດີ ເຫຼົ້ານີ້ ນ້ອຍຫຼາຍ ນ້ອຍຫຼາຍ ນີ້ ເຫຼົ້ານ້ອຍໂພດນີ້. ໂອ້ຍ ເຕັມເບິດແລ້ວ. ນ້ອຍ ແຕ່ວ່າມັນຈັ່ງ ຄັນວ່າມັນເຕັມນີ້ ເຂົາວ່າໄດ້ເຂົ້າຫຼາຍ. ໂອ້ ເຂົ້າເຕັມເຫຼົ້າເຕັມຄື. ນີ້ເພິ່ນເຮັດບໍ່ເບິດໄດ໋ ພານຮຽງນີ້. ຄັນເຮັດໃຫຍ່ຫຼາຍ ມັນກໍບໍ່ເຕັມເຫຼົ້າເຕັມຄື ກໍມັນໄດ້ນ້ອຍ. ນີ້ແຫຼະ ສາເຫດເພິ່ນເຮັດບໍ່ເບິດນີ້ ມັນເຕັມເຫຼົ້າກ່ອນ. ເອົາ ຍື່ນໃຫ້ຜູ້ໃດບໍ່ທັນກິນ ເອົາ ເອົາ ເອົາລະ ເອົາ ເອົາ ແມ່ທັບກຸ້ງໂຍນຂຶ້ນ. ງາມບໍ່? ໂອ້ ເຮົາລະວ່າໂຕຊິໂຍນຂຶ້ນ ເຮົາຊິເປັນກຳລັງໃຈໃຫ້. ລອຍຢູ່ດຽວນີ້ ລອຍແນວໃດ? ລອຍມັນໃຊ້ງານໄດ້ນີ້. ຄືອັນນີ້ເຮົາວ່າຢ່າເຮັດ ຢ່າເຮັດ. ໂອ້ຍ ເຮັດໂຕມັນຢາກບໍ່? ໂອ້ຍ ບໍ່ຢາກຊະມັນຊິໄປເຮັດ. ອົດເອົາກ່ອນ ແຮງຄັກເດ້ເວີຍ. ມັນແມ່ຂຶ້ນທຳໄມເຈົ້າ? ຈັ່ງໃດກໍສິ່ງກ່ອນ ໄປແບກເອົາອີກໄປ. ໄປ ບ່າວເຈັກບໍ່ຂຶ້ນບັດນີ້? ເອີ ແມ່ນ. ເອົາ ໂອ້ ໃຄແນ່ ແມ່ນຕາມ ເພິ່ນກ້າມມັນ ກ້າມເປັນມັດເລີຍ. ປູ້ນ ໂອ້ ແຮງເດີຈານເຈັກ. ເອົາ ມັນກຳລັງເຫຼືອມແຮງ. ໂອ້ຍ ເພິ່ນໄປຮຽນວິຊາມາເນາະ. ແມ່ນແລ້ວ ເປັນມື້ສອງມື້ພຸ້ນ. ເອົາ ຖືວ່າພາລະກິດພານຮຽງກະ ໃນປີນີ້ກະເສັດສົມບູນແລ້ວທຸກຄົນເອີຍເນາະ. ເຂົ້າເພິ່ນກະເອົາຂຶ້ນເລົ້າເບິດແລ້ວເນາະ. ກະຄືຜົນມື້ນີ້ກະໄດ້ຢູ່ 90 ປາຍສອບ 91 ສອບເນາະ. ຊຸດກ່ອນກະ 110 ປາຍສອບນະ ກະພໍດີຕົກຢູ່ໃນ 200 ກວ່າໆ ທຸກຄົນເອີຍເນາະ. ຄລິບວິດີໂອນີ້ກະບໍ່ມີຫຍັງຫຼາຍທຸກຄົນ. ນາຍພານກໍຊິຂໍປິດຄລິບໄວ້ຊັ້ນເນາະ ລໍຕິດຕາມຄລິບວິດີໂອໜ້າ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.